ນະມັດຖຸ ຣະຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບພະເຖລານຸເຖລະ ເພື່ອນສະຫະທຳມິກທຸກຮູບທຸກອົງ. ຂໍການກ່າວທຳມະ ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳໝົດສູ່ຄູ່ສູ່ຄົນ ທີ່ສະຫຼະເວລາມາຮ່ວມກັນບຳເພັນກຸສົນ ອັນຈະເປັນທີ່ເພິ່ງໃຫ້ກັບຕົນເອງທັງໃນໂລກນີ້ ແລະ ໂລກໜ້າ ໃນຊ່ວງພາກເຊົ້າຂອງມື້ນີ້. ມຸນິນທະວັດທະນັງ ໂພຊະຄັບພະສຳພະວາ ສຸນທະຣີ ສະລະນັງ ປານິນັງ ວານີ ໄມຫັງ ປີນະຍະຕັງ ມະນັງ. ຂໍພະສັດທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີ ຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ມື້ນີ້ກະເຊົ້າວັນທີ 4 ເດືອນ 12 ປີ 2025 ເປັນມື້ທີ່ພວກເຮົາມາຕຽມໂຕ ລວມໂຕກັນນະ ທີ່ຈະໄດ້ອອກເດີນຈາລິກທຸດົງທີ່ພູເຂົາຄວາຍ ປະຕິບັດທຳສັນຈອນ ເປັນເວລາ 11 ມື້. ມື້ອື່ນເຊົ້າວັນທີ 5 ເວລາ 7 ໂມງ ກະຈະໄດ້ອອກເດີນທາງ. ມື້ແລງນີ້ກະຈະມີການປະຊຸມກັນ ແບ່ງໜ້າທີ່ກັນ ໂດຍສະເພາະແລ້ວກະເຮົາຂຶ້ນໄປສູ່ພູເຂົາຄວາຍ ແນ່ນອນແຫຼະວ່າມັນບໍ່ມີບ້ານຄົນ ບໍ່ມີຄົນຢູ່ພຸ້ນນະ ພວກເຮົາກໍເລີຍຈຳເປັນຕ້ອງມີອາຫານໄປເອງ. ພະສົງອົງຄະເຈົ້າເພິ່ນກໍບໍ່ສາມາດເກັບອາຫານໄວ້ฉัນໄດ້ ສະນັ້ນຍາດໂຍມກໍເລີຍຕ້ອງໄດ້ແບ່ງກັນ ແບ່ງເຂົ້າສານອາຫານແຫ້ງຄົນລະເລັກຄົນລະນ້ອຍ ໃຫ້ຈົວ ກັບພໍ່ຂາວແມ່ຂາວແບ່ງກັນ. ຄູບາອາຈານເພິ່ນກໍຈະຖືພວກເພສັດ ພວກນ້ຳຕານ ພວກນ້ຳເຜິ້ງ ນ້ຳອ້ອຍ ພວກເກືອ ພວກທີ່ເປັນເພສັດ ເພິ່ນຈຶ່ງຄ່ອຍຖືໄດ້. ຍາດໂຍມກໍເລີຍຕ້ອງແບ່ງກັນ. ສະນັ້ນມື້ແລງກໍຈະມີການປະຊຸມອີກເທື່ອໜຶ່ງ ແລ້ວກໍຈະບອກກົດກະຕິກາລະບຽບທີ່ພວກເຮົາໄປຮ່ວມກັນ ແລະ ຕ້ອງປະພຶດຮ່ວມກັນແບບໃດ. ກໍເປັນກິດຈະກຳທີ່ປົກກະຕິແລ້ວທາງວັດປ່ານາຂາມກໍໄປສູ່ປີນັ້ນແຫຼະ ແຕ່ກໍບໍ່ມີຈຳນວນຫຼາຍຂະໜາດນີ້. ແຕ່ລະປີກໍປະມານ 30-40 ແຕ່ປີນີ້ເປັນ 100 ມັນກໍເລີຍຕ້ອງໄດ້ມີລະບຽບໜ້ອຍໜຶ່ງເນາະ. ສະເພາະຄູບາອາຈານກໍ 80 ແລ້ວ ຍາດໂຍມອີກ ແມ່ຊີແມ່ຂາວອີກ ພໍ່ຂາວອີກນະ ກໍຈະລວມກັນປະມານນັ້ນ. ສິ່ງທີ່ພວກເຮົາຄວນມີທີ່ສຸດເວລາຢູ່ຮ່ວມກັນຫຼາຍໆຄົນ ກໍຄືຄວາມສະໝັກສະໝານສາມັກຄີເນາະ. ຄັນຄວາມສະໝັກສະໝານສາມັກຄີມີ ຢູ່ບ່ອນໃດກໍຜາສຸກ ປະຕິບັດທຳກໍສະດວກ. ຄັນບໍ່ມີຄວາມສະໝັກສະໝານສາມັກຄີ ຄັນບໍ່ມີນ້ຳໃຈເສຍສະຫຼະ ມີແຕ່ຜູ້ເຫັນແກ່ໂຕ ໄປບໍ່ລອດ ຢູ່ບ່ອນໃດກໍບໍ່ລອດ. ພະສຳມາສຳພຸດທະເຈົ້າເພິ່ນຕັດໄວ້ແບບນີ້ ເພິ່ນບອກວ່າ ສຸໂຂ ພຸດທານະມຸບປາໂທ ສຸຂາ ສັດທຳມະເທສະນາ ສຸຂາ ສັງຄັດສະ ສາມັກຄີ ສະມັກຄານັງ ຕະໂປ ສຸໂຂ. ການອຸບັດຂຶ້ນຂອງພະສຳມາສຳພຸດທະເຈົ້າເປັນເຫດນຳຄວາມສຸກມາໃຫ້. ການສະແດງພະສັດທຳຂອງພະອົງເປັນເຫດນຳຄວາມສຸກມາໃຫ້. ຄວາມສະໝັກສະໝານສາມັກຄີຂອງໝູ່ຄະນະເປັນເຫດນຳຄວາມສຸກມາໃຫ້ ແລະ ຄວາມພາກພຽນພະຍາຍາມຂອງໝູ່ຄະນະທີ່ພ້ອມພຽງກັນແລ້ວ ເປັນເຫດນຳຄວາມສຸກມາໃຫ້. ການອຸບັດຂຶ້ນຂອງພະສຳມາສຳພຸດທະເຈົ້ານີ້ນະ ເປັນເລື່ອງຍາກ ເປັນເລື່ອງຍາກທີ່ຈະມີຂຶ້ນໄດ້ ທີ່ຈະປາກົດຂຶ້ນໄດ້ໃນໂລກນະ. ຕ້ອງເສຍສະຫຼະ ຊີວິດ ເລືອດເນື້ອ ຊັບສົມບັດ ທຸກສິ່ງທຸກຢ່າງເລີຍ ບຸດ ພັນລະຍາ ຄວາມສຸກສ່ວນຕົວເອງຕ້ອງສະຫຼະ ແມ່ຕ້ອງຕາຍ ແມ່ຕ້ອງເຈັບ ແມ່ຕ້ອງຖືກດ່າ ຖືກວ່າ ຖືກລົງໂທດທັນ ແມ່ຕ້ອງເປັນເປດ ເປັນອະສຸລະກາຍ ເປັນສັດເດຍລະສານ ແມ່ຕ້ອງຕົກນະລົກກໍຕາມ ຕະຫຼອດສີ່ອະສົງໄຂຍິ່ງດ້ວຍແສນກັບ ພະອົງກໍຍອມ ຍອມເພື່ອບຳເພັນບາລະມີ ແລະ ໄດ້ມາຕັດສະຮູ້. ເມື່ອພະອົງຕັດສະຮູ້ແລ້ວ ແມ້ແຕ່ຍັງບໍ່ໄດ້ຟັງທຳຂອງພະອົງດອກ ແຄ່ຄົນຜູ້ໄດ້ເຫັນພະຜູ້ມີພະພາກເຈົ້າ ຫຼື ໄດ້ຍິນຊື່ສຽງຂອງພະຜູ້ມີພະພາກເຈົ້າ ກໍເປັນເຫດໃຫ້ເຂົາເຂົ້າເຖິງສຸຄະຕິໂລກສະຫວັນໄດ້ແລ້ວ. ບໍ່ຈຳເປັນຕ້ອງກ່າວເຖິງການໄດ້ຟັງພະສັດທຳເລີຍ ແມ່ນບໍ່? ສະນັ້ນ ພະສຳມາສຳພຸດທະເຈົ້າອຸບັດຂຶ້ນມາໃນໂລກ ກໍອຸບັດມາເພື່ອປະໂຫຍດເກື້ອກູນເທົ່ານັ້ນ. ອຸບັດຂຶ້ນມາໃນໂລກເພື່ອປະໂຫຍດເກື້ອກູນໂດຍສ່ວນດຽວ. ເພິ່ນເລີຍບອກວ່າ ສຸໂຂ ພຸດທານະມຸປປາໂທ ການອຸບັດຂຶ້ນຂອງພະສຳມາສຳພຸດທະເຈົ້າທັງຫຼາຍ ເປັນເຫດນຳຄວາມສຸກມາໃຫ້. ມະນຸດກໍໄດ້ຄວາມສຸກ, ເທວະດາກໍໄດ້ຄວາມສຸກ, ແມ້ແຕ່ສັດເດຍລະສານກໍຍັງໄດ້ຄວາມສຸກຢູ່. ສັດນະລົກບາງປະເພດ, ບາງພວກເນາະ, ບາງເວລາ ຢ່າງເຊັ່ນເວລາທີ່ພະພຸດທະເຈົ້າອຸບັດຂຶ້ນມາໃນໂລກນີ້ນະ ໄຟນະລົກກໍຍັງຢຸດໄໝ້ ແມ່ນບໍ່ເດ້? ຄວາມສຸກກໍຍັງເກີດຂຶ້ນຊົ່ວຂະນະແກ່ພວກສັດນະລົກ. ພະອົງເລີຍໄດ້ຕັດແບບນີ້. ສຸຂາສັດທຳມະເທສະນາ ການເທສະນາ ການສະແດງທຳຂອງພະຜູ້ມີພະພາກເຈົ້າເປັນເຫດນຳຄວາມສຸກມາໃຫ້. ປົກກະຕິແລ້ວເທສະນາຂອງພະອົງນີ້ນະ ປະກອບປະໂຫຍດສາມຢູ່ແລ້ວ. ປະໂຫຍດສາມມີຫຍັງແດ່? ປະໂຫຍດໂລກນີ້ເອີ້ນວ່າ ທິດຖະທຳມິກັດຖະປະໂຫຍດ. ປະໂຫຍດໃນໂລກໜ້າເອີ້ນວ່າ ສຳປະລາຍິກັດຖະປະໂຫຍດ. ປະໂຫຍດຢ່າງຍິ່ງຄືພະນິບພານ ເອີ້ນວ່າ ປະລະມັດຖະປະໂຫຍດ. ບາງຄົນພະຜູ້ມີພະພາກເຈົ້າສະແດງທຳແລ້ວບັນລຸເປັນໂສດາບັນ, ສະກະທາຄາມີ, ອະນາຄາມີ, ບາງຄົນບັນລຸເປັນພະອະລະຫັນ ອອກບວດເປັນບັນພະຊິດປະລິນິບພານໄປ. ບາງຄົນຍັງບໍ່ມີອຸປະນິໄສເຖິງຄວາມເປັນພະອະລິຍະເຈົ້າດອກ, ໄດ້ຟັງທຳແລ້ວມີສັດທາຢ່າງລົງໝັ້ນໃນພະລັດຕະນະໄຕ, ໄດ້ຟັງທຳແລ້ວມີສີນສົມບູນ, ໄດ້ຟັງທຳແລ້ວໄດ້ສະຕິເຕືອນໃຈ ຫຼາຍໆອັນຫຼາຍໆຢ່າງ ນຳໄປດຳເນີນຊີວິດໃນປັດຈຸບັນນັ້ນໆໄດ້. ບາງຄົນຈາກຄົນຊົ່ວຊ້າລາມົກກາຍເປັນຄົນດີ. ນີ້ເປັນຄວາມໜ້າອັດສະຈັນຂອງທຳມະເທສະນາຂອງພະສຳມາສຳພຸດທະເຈົ້າ. ສະນັ້ນ ພະສຳມາສຳພຸດທະເຈົ້າສະແດງບົດທຳມະເທສະນາເອົາໄວ້ທັງໝົດ ດີໂດຍສ່ວນດຽວ. ດີໂດຍສ່ວນດຽວແມ່ໝອນ. ຄັນຊັ້ນແມ່ໝອນບໍ່ຕ້ອງຄິດດອກວ່າ ຍຸກນີ້ສະໄໝນີ້ແລ້ວ ຄຳສອນຂອງພະພຸດທະເຈົ້າຂໍ້ນີ້ບໍ່ຈຳເປັນ, ທຳມະທີ່ສະແດງຂໍ້ນີ້ບໍ່ຈຳເປັນ, ວິໄນທີ່ສະແດງຂໍ້ນັ້ນບໍ່ຈຳເປັນ. ບໍ່ຄວນເວົ້າເລີຍໂດຍປະການທັງປວງ ຄຳເວົ້າແບບນີ້ເນາະ. ເພາະຄຳເວົ້າຂອງພະພຸດທະເຈົ້າດີໂດຍສ່ວນດຽວ. ພວກເຮົາກໍເລີຍໂຊກດີທີ່ເຮົາໄດ້ເກີດມາເປັນມະນຸດ ຫູດີຕາດີ. ພະສຳມາສຳພຸດທະເຈົ້າອຸບັດຂຶ້ນມາໃນໂລກ ແລະ ມີການສະແດງທຳເອົາໄວ້ພ້ອມ, ປະກາດທຳມະເອົາໄວ້ພ້ອມ, ເລີຍເຮັດໃຫ້ເຮົານີ້ໄດ້ປະໂຫຍດ, ປະໂຫຍດໂລກນີ້ນຳ, ປະໂຫຍດໂລກໜ້ານຳ, ປະໂຫຍດຢ່າງຍິ່ງຄືພະນິບພານນຳ. ບາງຄົນໄດ້ຟັງທຳແລ້ວປາດຖະໜາພຸດທະພູມເປັນພະພຸດທະເຈົ້າອົງຕໍ່ໄປກໍມີ, ຍາດໂຍມເອີຍ. ນີ້ ໃນຄວາມດີຂອງພະພຸດທະເຈົ້າ, ຄວາມງາມຂອງທຳມະເທສະນາຂອງພະອົງ ດີແບບນີ້. ພະຜູ້ມີພະພາກເຈົ້າກໍເລີຍຕັດວ່າ ສຸຂາສັດທຳມະເທສະນາ, ການສະແດງທຳຂອງພະອົງນັ້ນ ຫຼື ການສະແດງທຳຂອງໃຜກໍຕາມ ເປັນເຫດນຳຄວາມສຸກມາໃຫ້. ຂໍແຄ່ເປັນທຳມະຄຳສອນທີ່ເປັນສັດຈະທຳ, ອີງອັດອີງທຳຄວາມຈິງ, ພະຜູ້ມີພະພາກເຈົ້າປະກາດໄວ້ແລ້ວ, ພາຍຫຼັງມາຜູ້ໃດສະແດງກໍເປັນເຫດນຳຄວາມສຸກມາໃຫ້ທັງໝົດ. ສຸຂາສັງຄັດສະສາມັກຄີ, ຄວາມພ້ອມພຽງ, ຄວາມສະໝັກສະໝານສາມັກຄີຂອງໝູ່ຄະນະເປັນເຫດນຳຄວາມສຸກມາໃຫ້. ສັງຄະນີ້ແປວ່າໝູ່, ໝູ່ຄະນະ. ຄຳວ່າໝູ່ຄະນະນີ້ບໍ່ໄດ້ແມ່ນແຕ່ໝູ່ຄະນະພະພິກຂຸໃດ໋ ແມ່ພູມະນີ, ໝູ່ຄະນະຄາລະວາດຍາດໂຍມ, ໝູ່ຄະນະພະເຈົ້າພະສົງ, ໝູ່ຄະນະຜູ້ໃດຜູ້ໜຶ່ງກໍຕາມ, ໝູ່ຄະນະກຸ່ມໃດກຸ່ມໜຶ່ງກໍຕາມ, ຄັນສະໝັກສະໝານສາມັກຄີກັນແລ້ວມີຄວາມສຸກ ແມ່ນບໍ່? ຄັນບາດໝາງກັນໄດ້ມີຄວາມສຸກບໍ່? ບໍ່ມີຄວາມສຸກເລີຍເດ້. ຜູ້ນີ້ກໍຄຽດໃຫ້ຜູ້ນັ້ນ, ຜູ້ນັ້ນກໍຊັງຜູ້ນີ້, ອິດສາກັນແລະກັນ, ຈ້ອງແຕ່ຈະເອົາລັດເອົາປຽບກັນ, ບໍ່ສະໝັກສະໝານສາມັກຄີກັນເລີຍ. ໂອ້ຍ ມັນເປັນເຫດສ້າງແຕ່ຄວາມທຸກ, ມັນເປັນເຫດສ້າງແຕ່ຄວາມທຸກ ແມ່ນບໍ່? ຄັນຖືກຕ້ອງປອງດອງກັນນີ້ລະ ຫຼຽວເບິ່ງໜ້າກັນຍາມໃດກໍມີແຕ່ເມດຕາໃຫ້ກັນ, ມັນຊິບໍ່ມີຄວາມສຸກ ມັນຢູ່ໃສ ແມ່ນບໍ່ແມ່ມ່ອນ? ມັນກໍມີຄວາມສຸກແລ້ວບໍ່? ພະພຸດທະເຈົ້າຕັດໄວ້ແບບນີ້ເດ້. ພິກຂຸທັງຫຼາຍ ໃນທິດໃດກໍຕາມ, ພິກຂຸທັງຫຼາຍນີ້ນະ ບາດໝາງກັນ, ທະເລາະເບາະແວ້ງກັນ, ຈິ້ມແທງກັນດ້ວຍຫອກຄືປາກ, ໃຊ້ປາກນີ້ຖາກຖາງຈິ້ມແທງບາກບັ້ນກັນ, ແມ້ແຕ່ໄດ້ຍິນຊື່ໆ ກໍຍັງບໍ່ເປັນທີ່ສະບາຍໃຈຂອງເຮົາແລ້ວ. ບໍ່ຈຳເປັນເຖິງເຮົາຕ້ອງໄປຮອດເລີຍ ພິກຂຸທັງຫຼາຍເອີຍ. ແລະ ຮູ້ໄດ້ເລີຍວ່າພິກຂຸທັງຫຼາຍເຫຼົ່ານັ້ນ ລະຖິ້ມທຳສາມປະການ, ມົວເມົາໃນທຳສາມປະການ. ລະຖິ້ມທຳສາມປະການຄືຫຍັງແດ່ລະ? ລະຖິ້ມເນກຂຳມະວິຕົກ, ລະຖິ້ມອັບພະຍາປາທະວິຕົກ, ລະຖິ້ມອະວິຫິງສາວິຕົກ. ມົວເມົາໃນກາມະວິຕົກ, ມົວເມົາໃນພະຍາບາດວິຕົກ ແລະ ມົວເມົາໃນວິຫິງສາວິຕົກແນ່ນອນ. ແມ່ນຫຍັງເນກຂຳມະວິຕົກ? ອອກຈາກກາມ, ຄວາມດຳລິອອກຈາກກາມ, ອອກຈາກຄວາມມົວເມົາໃນກາມ, ເອີ້ນວ່າເນກຂຳມະວິຕົກ. ພະຍາປາທະວິຕົກ ຕົງກັນຂ້າມກັບອັບພະຍາປາທະ. ພະຍາບາດແປວ່າປອງຮ້າຍ ແມ່ນບໍ່? ປອງຮ້າຍ, ໂກດເຄືອງ, ຄິດບໍ່ດີຕໍ່ຜູ້ອື່ນ. ແຕ່ອັບພະຍາປາທະນີ້ແປວ່າຄວາມບໍ່ປອງຮ້າຍ. ວິຫິງສາແປວ່າຄວາມບຽດບຽນ, ຄວາມຄິດບຽດບຽນ, ຢາກໃຫ້ຜູ້ນີ້ຕາຍ, ຜູ້ນັ້ນພິນາດ, ຜູ້ນັ້ນຈິບຫາຍ, ຜູ້ນັ້ນວາຍວອດ. ຕົງກັນຂ້າມກັບອະວິຫິງສາວິຕົກ. ຫາກມີການທະເລາະເບາະແວ້ງກັນ, ໂຕ້ຖຽງກັນ, ຈິ້ມແທງກັນ ດ້ວຍຫອກຄືປາກນີ້ນະ, ເຮົາບອກໄດ້ເລີຍວ່າເຂົາລະຖິ້ມເນກຂຳມະວິຕົກແລ້ວ, ລະຖິ້ມອັບພະຍາປາທະວິຕົກແລ້ວ, ລະຖິ້ມອະວິຫິງສາວິຕົກແລ້ວ. ເຂົາໄປມົວເມົາຢູ່ໃນກາມະວິຕົກ, ພະຍາບາດວິຕົກ ແລະ ວິຫິງສາວິຕົກນັ້ນ. ມົວເມົາໃນກາມະຄຸນ. ຖິ້ມເນກຂຳມະ, ຖິ້ມຄວາມມັກນ້ອຍສັນໂດດ, ບໍ່ວ່າຈະເປັນພະເປັນໂຍມເດ້, ບໍ່ມັກນ້ອຍສັນໂດດແລ້ວມົວເມົາ. ລະຖິ້ມອັບພະຍາປາທະ ຄືເມດຕາ, ໄປປະກອບໂທສະ, ໄປປະກອບຜົນຄວາມໂກດເຄືອງເນາະ. ລະຖິ້ມອະວິຫິງສາ ຄືລະຖິ້ມກະລຸນາ, ໄປປະກອບວິຫິງສາ ຄືຄວາມຄິດບຽດບຽນ. ສະນັ້ນ ພະອົງເລີຍບອກໄວ້ຈັ່ງຊີ້, ຄັນທະເລາະເບາະແວ້ງກັນແມ່ນຖິ້ມແລ້ວ, ຖິ້ມຄຸນນະທຳແລ້ວ, ຖືເອົາແຕ່ທຳອັນເປັນຝັກຝ່າຍຂອງອະກຸສົນ ຂອງຄວາມເສື່ອມແລ້ວ. ພິກຂຸທັງຫຼາຍ, ແຕ່ໃນທິດໃດກໍຕາມ, ພະພິກຂຸສາວົກຂອງເຮົານີ້ນະ ຖືກຕ້ອງປອງດອງກັນ, ຮັກແພງກັນ, ສະໝັກສະໝານສາມັກຄີກັນ, ບໍ່ດ່າບໍ່ວ່າ, ບໍ່ຈິ້ມບໍ່ແທງກັນ, ບໍ່ໃຊ້ຫອກຄືປາກໄປຈິ້ມແທງກັນ, ເຂົ້າກັນໄດ້ເໝືອນນົມ ແລະ ນ້ຳ ຫຼື ເໝືອນນ້ຳ ແລະ ນ້ຳນົມ. ແຄ່ໄດ້ຍິນຊື່ໆ ຍັງເປັນທີ່ສະບາຍໃຈຂອງເຮົາແລ້ວ, ບໍ່ຈຳເປັນຕ້ອງເວົ້າເຖິງການທີ່ເຮົາໄປໃນສະຖານທີ່ນັ້ນເລີຍວ່າເຮົາຈະສະບາຍໃຈສ່ຳໃດ. ພະພຸດທະເຈົ້າບອກວ່າ ຂ້ອຍໄດ້ຍິນຊື່ໆນະ ວ່າພະສົງອົງຄະເຈົ້ານີ້ນະ ວ່າສາວົກຂອງຂ້ອຍນີ້ນະ ຖືກຕ້ອງປອງດອງກັນ, ຂ້ອຍມີຄວາມສຸກ, ຂ້ອຍສະບາຍໃຈແລ້ວເດ້. ບໍ່ຈຳເປັນຕ້ອງເວົ້າເຖິງຂ້ອຍໄປຢູ່ເລີຍເນາະ, ນຶກເຖິງກໍດີໃຈ, ໄປຢູ່ກໍດີໃຈ, ບ່ອນແບບນັ້ນຫັ້ນນະ. ແລະ ເຮົາພະຍາກອນໄດ້ເລີຍວ່າ ເຂົາລະທຳສາມປະການ, ຕັ້ງໝັ້ນຢູ່ໃນທຳສາມປະການ. ລະຫຍັງແດ່? ລະກາມວິຕົກ, ຄວາມດຳລິໃນກາມ, ລະພະຍາບາດວິຕົກ, ຄວາມພະຍາບາດມາດຮ້າຍ, ລະວິຫິງສາວິຕົກ, ຄວາມຄິດບຽດບຽນ. ເຂົາຕັ້ງໝັ້ນຢູ່ໃນເນກຂຳມະວິຕົກ ອອກຈາກກາມ, ອັບພະຍາປາທະວິຕົກ ອອກຈາກພະຍາບາດ, ອະວິຫິງສາວິຕົກ ແລະ ອອກຈາກ ຫຼື ຄວາມຄິດບໍ່ບຽດບຽນ. ເຂົາຕັ້ງຢູ່ໃນທຳເຫຼົ່ານັ້ນແນ່ນອນ. ຖ້າຫາກວ່າຖືກຕ້ອງປອງດອງກັນຫັ້ນນະ ຈະມີແຕ່ແນວດີໆ ເພິ່ນວ່າ ຢາກໄປຫາ ໄດ້ຍິນກໍສະບາຍໃຈແມ່ມອນ. ພະພຸດທະເຈົ້າໃດ ອ້າວ ຄັນສົມມຸດແມ່ມອນນີ້ນະ ດຽວກໍທະເລາະເບາະແວ້ງກັບແມ່ພົມມະນີ ດຽວແມ່ອອກນິງກໍທະເລາະເບາະແວ້ງກັບແມ່ອອກແອນນີ້ ຈັ່ງຊີ້ຢູ່ນີ້ ເປັນທີ່ສະບາຍໃຈບໍ່ນິງເຈົ້າ? ບໍ່ ແມ້ແຕ່ໂຕຜູ້ທະເລາະເບາະແວ້ງກໍບໍ່ສະບາຍໃຈ ແມ່ນບໍ່? ຄູບາອາຈານບໍ ໂດຍທີ່ສຸດແມ້ແຕ່ພະສຳມາສຳພຸດທະເຈົ້າເພິ່ນກໍບອກແລ້ວວ່າ ບໍ່ເປັນທີ່ພໍໃຈ ບໍ່ເປັນທີ່ສະບາຍໃຈຂອງຂ້ອຍເລີຍ ຄັນແບບນັ້ນ. ເຮົາຢາກໃຫ້ພະພຸດທະເຈົ້າສະບາຍໃຈເນາະ ຢາກໃຫ້ຄູບາອາຈານສະບາຍໃຈ ຖືກຕ້ອງປອງດອງກັນ ເພິ່ນກໍມີຄວາມສຸກ ເຮົາກໍມີຄວາມສຸກ ແມ່ນບໍ່ແມ່ມອນ? ເຮັດຈັ່ງໃດບັດນີ້ເຮົາຊິຖືກຕ້ອງປອງດອງກັນນີ້ນະ? ພະພຸດທະເຈົ້າຕັດໄວ້ແບບນີ້ວ່າ ພິກຂຸທັງຫຼາຍ ມີທຳຢູ່ຫົກປະການເດີ ທີ່ເປັນເຫດໃຫ້ລະລຶກເຖິງກັນ ໃຫ້ຮັກແພງກັນຫັ້ນນະ. ຫົກປະການມີຫຍັງແດ່? ໜຶ່ງ ເມດຕາກາຍະກຳຕໍ່ໜ້າ ແລະ ລັບຫຼັງ. ສອງ ເມດຕາວະຈີກຳຕໍ່ໜ້າ ແລະ ລັບຫຼັງ. ສາມ ເມດຕາມະໂນກຳຕໍ່ໜ້າ ແລະ ລັບຫຼັງ. ສີ່ ແບ່ງປັນລາບ ຄືວັດຖຸເຂົ້າຂອງທີ່ໄດ້ມາ ເປັນເຂົ້າ ນ້ຳ ຊ້ຳປາ ຜ້າຜ່ອນສະບາຍ ເພສັດປັດໄຈຫຍັງກໍຕາມ ແບ່ງປັນກັນ. ຫ້າ ມີສີນສະເໝີກັນ ໃຫ້ມີສີນສະເໝີກັນ. ຫົກ ມີທິດຖິຄວາມເຫັນສະເໝີກັນ ມີຄວາມເຫັນວ່າບາບມີ ບຸນມີ ການໃຫ້ທານບູຊາບວງສວງມີຜົນ ຜົນຂອງກຳດີກຳຊົ່ວມີ ຈັ່ງຊີ້ເປັນຕົ້ນນີ້ນະ ເອີ້ນວ່າທິດຖິສະເໝີກັນ. ພິກຂຸທັງຫຼາຍ ທຳຫົກປະການນີ້ແຫຼະ ເປັນທີ່ຕັ້ງແຫ່ງຄວາມລະລຶກເຖິງກັນ. ເຖິງຈະຈາກກັນໄປເປັນ 10 ປີ 20 ປີ ກໍຍັງຄິດຮອດ ຄິດຮອດກັນ. ອາດຕະມານີ້ມັກຄິດຮອດໝູ່ເດ້ ແຕ່ເປັນນຳເຖົ້າກໍບໍ່ຈັກບໍ ແມ່ອອກຈິນດາລາ ຄິດຮອດໝູ່. ໂອ້ຍ ຕອນນັ້ນເນາະ ຢູ່ນຳກັນ ສຶກສາທຳມະນຳກັນ ປະຕິບັດທຳນຳກັນ ມັນຄິດຮອດເຂົາຫັ້ນນະ. ມີໝູ່ຢູ່ຜູ້ໜຶ່ງຢູ່ຫວຽດນາມ ໄປຢູ່ນຳກັນປະມານ 4 ປີ 3 ປີປາຍ 4 ປີນີ້ ກໍຖືກຕ້ອງກັນດີ ປອງດອງກັນດີຫັ້ນນະ. ອັນຍາມອາດຕະມາຮ້າຍ ລາວກໍອ່ອນຊີ້ນະ. ມາປັດຈຸບັນນີ້ຫ່າງກັນໄປເປັນ 10 ປີແລ້ວເດ້ ກໍຍັງຄິດຮອດຄິດເຖິງເຂົາເຈົ້າຢູ່ເດ້ເນາະ. ເປັນເຫດໃຫ້ຖືກຕ້ອງປອງດອງກັນ. ຄັນຊັ້ນເມດຕານີ້ສຳຄັນເດ້. ເມດຕາກາຍະກຳ ເຮັດອີ່ຫຍັງກໍຕາມ ມີແຕ່ປາດຖະໜາຄວາມສຸກໃຫ້ເກີດຂຶ້ນແກ່ກັນແລະກັນ ທັງຕໍ່ໜ້າ ແລະ ລັບຫຼັງ. ເມດຕາວະຈີກຳກໍຄື ຈະເວົ້າອີ່ຫຍັງອອກໄປ ມີແຕ່ປາດຖະໜາໃຫ້ໝູ່ມີຄວາມສຸກ ແລ້ວເວົ້າອອກໄປເນາະ. ເມດຕາມະໂນກຳຄືກັນ ຄິດອີ່ຫຍັງທັງຕໍ່ໜ້າ ຄິດລັບຫຼັງ ກໍຄິດໃຫ້ແຕ່ໝູ່ມີຄວາມສຸກ ໝູ່ມີຄວາມຈະເລີນ. ຄິດເປັນບໍ່ນີ້? ເປັນບາງເທື່ອແມ່ນບໍ່? ຫຼາຍໆເທື່ອມັນກໍຫາຍເນາະ ຫາຍໄປ ດຽວກໍຕຳໜິຜູ້ນີ້ ຕິສິນຜູ້ນັ້ນ ບາງເທື່ອແມ່ນບໍ່? ດຽວກໍຢາກຮ້າຍໂກດເຄືອງເຂົາ ພະຍາຍາມປອງຮ້າຍເຂົາ ຖິ້ມຄວາມຊົ່ວໃຫ້ເຂົາ. ເຄີຍມີບໍ່ແມ່ອອກນີ້? ຖ້າສຳນວນອາດຕະມາບອກວ່າ ຖິ້ມຂີ້ໃຫ້ຄົນອື່ນ ຖິ້ມຂີ້ໃຫ້ຄົນອື່ນເນາະ. ດີໝົດ ຕົວເອງນີ້ນະ ໝູ່ບໍ່ດີ. ໄອ້ຄວາມຄິດບໍ່ດີ ເມດຕາກະລຸນາມັນບໍ່ມາ ມັນເປັນແບບນັ້ນໝົດ ພວກເຮົາທຸກຄົນໄດ້ນີ້ເດ້. ຜູ້ເວົ້ານີ້ກໍຄືກັນ ເພາະວ່າເຮົາຢູ່ໃນຂອບເຂດຂອງສັດໂລກຜູ້ຍັງມີກິເລດແມ່ນບໍ່? ແຕ່ເຮົາຮູ້ວ່າມັນດີແມ່ນບໍ່? ເມດຕາກາຍະກຳ ເມດຕາວະຈີກຳ ເມດຕາມະໂນກຳ ມັນເປັນສິ່ງທີ່ດີ. ເຖິງມັນຍັງບໍ່ມີ ເຮົາກໍຕ້ອງເຮັດໃຫ້ມັນມີ. ຄັນມັນມີຢູ່ແລ້ວ ກໍຮັກສາມັນໄວ້ ເພີ່ມພູນມັນໃຫ້ຍິ່ງໆຂຶ້ນໄປ. ຕ້ອງແບບນີ້ເນາະ. ຂໍ້ທີສີ່ເດ້ລະ ແບ່ງປັນ. ໄດ້ອີ່ຫຍັງມາກໍແບ່ງປັນ, ມີໜ້ອຍແບ່ງຕາມໜ້ອຍ, ມີຫຼາຍແບ່ງຕາມຫຼາຍ. ຂໍ້ທີຫ້າກໍມີສິນສະເໝີກັນ. ອັນນີ້ສຳຄັນເດ້. ບໍ່ແມ່ນອົງໜຶ່ງຍັງກິນເຂົ້າແລງແກງຮ້ອນຢູ່, ອົງໜຶ່ງລະຮັກສາສິນດີບໍ່ດີ, ມັນຢູ່ນຳກັນບໍ່ໄດ້ເນາະ. ແມ່ນ ຫັນບໍ່? ອົງໜຶ່ງລະຍັງຂ້າມົດຂ້າແມງຢູ່, ອົງໜຶ່ງລະຮັກສາສິນດີ, ມັນຢູ່ນຳກັນບໍ່ໄດ້ແມ່ນໝົດ. ຂໍ້ອື່ນໆຄືກັນ, ຄັນມີສິນສະເໝີກັນ ມັນບໍ່ເພັ່ງໂທດກັນ. ຄັນມີສິນສະເໝີກັນນີ້ນະ ມັນກະຢູ່ນຳກັນງ່າຍແມ່ນບໍ່? ຂໍ້ສຸດທ້າຍ ຄວາມເຫັນຕົງກັນ. ໄອ້ຄວາມເຫັນນີ້ສຳຄັນເດ້. ຄັນຄວາມເຫັນບໍ່ຕົງກັນນີ້ ອັນອື່ນພິນາດເລີຍ. ຄືພວກເຮົານີ້ນະ ຄວາມເຫັນເຮົາຕົງກັນວ່າ ບາບມີ ບຸນມີ, ການໃຫ້ທານບູຊາບວງສວງມີຜົນ, ຜົນຂອງກຳດີກຳຊົ່ວມີ, ບຸນຄຸນຂອງພໍ່ແມ່ມີ, ໂລກນີ້ມີ ໂລກໜ້າມີ, ສັດຜູ້ອຸບັດຂຶ້ນມີ, ພະສຳມາສຳພຸດທະເຈົ້າຜູ້ປະຕິບັດທຳສັ່ງສົມມາ ສັ່ງສົມບາລະມີມາ ມາປະພຶດແລ້ວ ຮູ້ແຈ້ງເອງແລ້ວ ສັ່ງສອນໃຫ້ພວກເຮົາຮູ້ແຈ້ງຕາມມີຢູ່ໃນໂລກ. ພວກເຮົາຈັ່ງມາແບບນີ້ໄດ້, ພວກເຮົາບໍ່ມາຫາກັນໄດ້ນີ້ແມ່ນບໍ່? ອັນນີ້ຄວາມເຫັນພວກເຮົາຕົງກັນ. ອັນອື່ນນີ້ຍັງເປັນເລື່ອງລອງຢູ່ເດ້, ແຕ່ຄວາມເຫັນບໍ່ຕົງກັນນີ້ ໂອ້ຍ ບໍ່ໄປດອກ, ກຸ່ມນັ້ນເຂົາຄິດແນວນັ້ນ, ກຸ່ມນັ້ນເຂົາສາຍນີ້ສາຍນັ້ນ ເຂົາມັກເວົ້ານີ້ບໍ່? ມື້ວານນີ້ຜູ້ໃດເວົ້າໃຫ້ຟັງ ສາຍໝູ່ວ່າຊັ້ນ, ກຸ່ມນັ້ນສາຍໝູ່. ແມ່ນຫຍັງສາຍໝູ່ນີ້? ບໍ່ຈັກວ່າຊັ້ນ, ໝູ່ວ່າໝູ່ກັບໝູ່ນຳໝູ່, ໝູ່ເຕລູອີ່ຫຍັງກໍວ່າໄປຫັ້ນນະ. ອາດຕະມາກໍເລີຍຖາມວ່າ ແປວ່າຈັ່ງໃດກໍຄຳນີ້? ບໍ່ຮູ້. ກໍຊິແມ່ນພວກມັກບູຊາບວງສວງພະຍານົງພະຍານາກໄປ, ພວກທີ່ມັກຕະກຸດຕະແກງ, ພວກທີ່ມັກພະຄົງພະເຄື່ອງ ເຄື່ອງລາງຂອງຂລັງໄປຕິບໍ? ເພິ່ນກໍເວົ້າສູ່ຟັງໄປ. ນີ້ຄວາມເຫັນບໍ່ຕົງກັນແຫຼະເນາະ. ຂ້ອຍເຊື່ອບາບບຸນ ເຊື່ອກຳ ເຊື່ອຜົນຂອງກຳ, ເຈົ້າໄປເຊື່ອຢ່າງໜຶ່ງ, ມັນກໍເລີຍ ໂອ້ ເຫັນບໍ່ຕົງກັນແລ້ວພວກເຮົານະ. ເມື່ອເຫັນບໍ່ຕົງກັນ ມັນເກື້ອກູນກັນຍາກ. ຄັນເຫັນຕົງກັນ ດີ. ສະນັ້ນເນາະ ທຳຫົກປະການນີ້ເປັນເຫດໃຫ້ສະໝັກສະໝານສາມັກຄີກັນເດີ. ເປັນເຫດໃຫ້ສະໝັກສະໝານສາມັກຄີກັນ. ເມດຕາມັນຈຶ່ງເປັນທີ່ສິ່ງທີ່ສຳຄັນຫຼາຍ. ເຮົາຕ້ອງມີຄວາມຮັກແພງໃຫ້ກັນນະ. ຄັນມີຄວາມຮັກແພງກັນແລ້ວ ສະໝັກສະໝານສາມັກຄີແມ່ອອກບິ, ສະໝັກສະໝານສາມັກຄີກັນແນ່ນອນ, ເຫັນອົກເຫັນໃຈກັນນະ, ເຫັນອົກເຫັນໃຈກັນ, ຢາກໃຫ້ແຕ່ໝູ່ມີຄວາມສຸກ. ຄັນເປັນແບບນັ້ນແລ້ວ ພຸດທະເຈົ້າກໍເລີຍບອກວ່າ ສຸຂາສັງຄັດສະສາມັກຄີ, ຄວາມສະໝັກສະໝານສາມັກຄີຂອງໝູ່ຄະນະເປັນເຫດນຳຄວາມສຸກມາໃຫ້. ສຸດທ້າຍນີ້ລະ ສະມັກຂານັງຕະໂປສຸໂຂ, ພ້ອມພຽງກັນແລ້ວບໍ່ພໍເດີ ເພິ່ນວ່າ. ຕະໂປ ຕະໂປ ຕົວນີ້ແປວ່າຄວາມພຽນເຜົາກິເລດ. ເມື່ອພ້ອມພຽງກັນແລ້ວກະ ສະໝັກສະໝານສາມັກຄີກັນແລ້ວກະ ພາກັນເຮັດກຸສົນຄຸນງາມຄວາມດີ, ພາກັນຮັກສາສິນ ປະພຶດປະຕິບັດທຳ ເພື່ອກຳຈັດກິເລດ, ພາກັນອອກຈາກທຸກ. ຄວາມພຽນເຜົາກິເລດຂອງໝູ່ຄະນະຜູ້ພ້ອມພຽງກັນແລ້ວນີ້ນະ ເປັນເຫດນຳຄວາມສຸກມາໃຫ້ ເພິ່ນວ່າ. ສາມັກຄີກັນໄປກິນເຫຼົ້າດີບໍ່ແມ່ມ່ອນ? ຍັງບໍ່ດີຢູ່ເນາະ. ສາມັກຄີກັນໄປຕຶກເບັດນີ້ດີບໍ່ນີ້? ບໍ່ດີ. ສາມັກຄີກັນໄປປຸ້ນໄປຈີ້ ໄປປະພຶດຜິດໃນກາມ ບໍ່ດີແມ່ນບໍ່? ສາມັກຄີ ເຖິງສາມັກຄີເປັນເຫດນຳຄວາມສຸກມາໃຫ້ແລ້ວກໍຕາມເດ້, ແຕ່ຫາກບໍ່ພຽນເຜົາກິເລດນີ້ນະ ມັນເອົາທຸກໃນອະນາຄົດມາໃຫ້ຕົວເອງຄືເກົ່າ. ພະພຸດທະເຈົ້າເລີຍສະຫຼຸບໄວ້ນີ້ ຄວາມພຽນຂອງໝູ່ຄະນະຜູ້ພ້ອມພຽງກັນແລ້ວນີ້ ເປັນເຫດນຳຄວາມສຸກມາໃຫ້. ເພາະພ້ອມພຽງກັນແລ້ວ ສະໝັກສະໝານສາມັກຄີກັນແລ້ວ ບໍ່ຈິ້ມແທງກັນດ້ວຍຫອກຄືປາກແລ້ວ ເຂົ້າກັນແລ້ວເໝືອນນ້ຳ ແລະ ນ້ຳນົມແລ້ວ ກໍພ້ອມໃຈກັນເຮັດກິດທີ່ຍິ່ງກວ່າຫັ້ນ ຈະເລີນອະທິສີນສິກຂາ ອະທິຈິດຕະສິກຂາ ອະທິປັນຍາສິກຂາ ກໍເປັນປັດໄຈໃຫ້ພວກເຮົານີ້ລະກິເລດທີ່ໜາແໜ້ນໃຫ້ເບົາບາງລົງ ເບົາບາງລົງ ເບົາບາງລົງ. ທ້າຍທີ່ສຸດກໍເປັນປັດໄຈແຫ່ງຄວາມພົ້ນທຸກໄດ້. ຄັນບໍ່ສະໝັກສະໝານສາມັກຄີເຮັດບໍ່ໄດ້ເດ້ແມ່ມ່ອນ. ພະພຸດທະເຈົ້າເວົ້າໄວ້ເລີຍເດ້ ໃນສະມະຍະສູດ ບໍ່ແມ່ນຖານະ ບໍ່ແມ່ນໂອກາດ ບໍ່ສົມຄວນໃນການທີ່ຈະປະພຶດພົມມະຈັນ. ມີຫ້າປະການ, ແຕ່ໃນຫ້າປະການນັ້ນມີຂໍ້ໜຶ່ງບອກວ່າ ພະພິກຂຸແຕກກັນ, ທະເລາະເບາະແວ້ງກັນ, ຈິ້ມແທງກັນດ້ວຍຫອກຄືປາກ, ລະຖິ້ມກັນ. ບໍ່ແມ່ນການ ບໍ່ແມ່ນສະໄໝທີ່ຈະປະພຶດພົມມະຈັນ, ທີ່ຈະປາລົບຄວາມພຽນ, ຕ້ອງພ້ອມພຽງກັນກ່ອນ. ສະນັ້ນ ເວລາພວກເຮົາຈະເຮັດອີ່ຫຍັງຮ່ວມກັນກໍຕາມ, ເຮົາກໍຕ້ອງມີຄວາມພ້ອມພຽງກັນ, ຄວາມສະໝັກສະໝານສາມັກຄີກັນ. ນີ້ແຫຼະການທີ່ເຮົາຈະເດີນທາງໄປ ເດີນຈາລິກທຸດົງຢູ່ພູເຂົາຄວາຍເປັນຕົ້ນນີ້ນະ, ເຮົາກໍເລີຍຕ້ອງພ້ອມພຽງກັນ. ໄອ້ຄວາມພ້ອມພຽງກັນນີ້ນະ ມັນຈະເກີດຂຶ້ນໄດ້ນີ້ນະ ໜຶ່ງ ເສຍສະຫຼະປະໂຫຍດຕົນເອງ ຄວາມສຸກສ່ວນໂຕບາງຢ່າງ ເພື່ອໃຫ້ໝູ່ຄະນະໄດ້ຮັບປະໂຫຍດສຸກ. ໄອ້ຂໍ້ທີແລກເລີຍ. ຂໍ້ທີສອງ ຕັ້ງຄວາມເຄົາລົບໄວ້ໃນຜູ້ນຳໃນພະສັງຄະເຖລະ. ຄັນເຮົາຕັ້ງຄວາມເຄົາລົບໄວ້ໃນຜູ້ນຳໃນພະສັງຄະເຖລະນີ້ນະ ເຖິງແມ້ວ່າເຮົາຈະບໍ່ເຂົ້າໃຈກັນບາງຢ່າງ ເຮົາເຄົາລົບໃນເພິ່ນ ພາກັນເຂົ້າໄປຫາເພິ່ນ ເພິ່ນແນະນຳບອກກ່າວຊີ້ແຈງ ມັນກະເຮັດໃຫ້ເຮົາສະໝັກສະໝານສາມັກຄີກັນໄດ້ງ່າຍຂຶ້ນ ແມ່ນບໍ່? ຄັນຊັ້ນ ການຈະເດີນທາງນີ້ ສິ່ງທີ່ສຳຄັນກໍຄື ເສຍສະຫຼະປະໂຫຍດສຸກຕົນບາງຢ່າງ ແລະ ເຄົາລົບຜູ້ນຳເນາະ. ບໍ່ຊັ້ນບໍ່ໄດ້ເດ້ນະ ບໍ່ຊັ້ນບໍ່ໄດ້. ແຕກກັນ ແຕກກັນກໍແມ່ນຄວາມບໍ່ຜາສຸກກໍເກີດຂຶ້ນໂລດ. ຢູ່ປ່າເຂົາຊ້ຳບັດນີ້ເນາະ ໜີຜູ້ດຽວບໍ່ໄດ້ເດ້ ໜີຜູ້ດຽວ ໄປບໍ່ຖືກເດ້ ຜູ້ບໍ່ເຄີຍໄປ. ກໍຄົງຈະບໍ່ເວົ້າຫຍັງຫຼາຍ ຊ່ວງພາກເຊົ້ານີ້ ເພາະຄູບາອາຈານຍັງມີກິດຫຼາຍທີ່ຕ້ອງເຮັດ ມື້ສຸດທ້າຍແລ້ວທີ່ຈະໄດ້ເຮັດນີ້ນະ. ມື້ແລງມາກໍຕ້ອງແບ່ງຢຸກແບ່ງຢາກັນ ແບ່ງເຄື່ອງຂອງທີ່ຈະນຳຂຶ້ນໄປ. ຄັນຊັ້ນຍາດໂຍມກໍຕ້ອງໄດ້ມາແບ່ງຄືກັນໄດ໋ ຜູ້ໃດເອົາອີ່ຫຍັງໄດ້ ໄດ້ສ່ຳນີ້ສ່ຳນີ້ ກະເອົາຂຶ້ນໄປ ໄປຊຸດແລກກຸ້ມຈັກມື້ ແລ້ວຊຸດທີສອງເຂົານຳໄປສົ່ງອີກຈັກມື້ ອາຫານກຸ້ມກັນກະຈັ່ງຄ່ອຍຊິຜາສຸກໄດ້. ເອົາລະເນາະ ມື້ນີ້ກໍຄົງຈະພໍສົມຄວນ ອະນຸໂມທະນາບຸນນຳເໝິດສູ່ຜູ້ສູ່ຄົນເດີ ທີ່ໄດ້ສະຫຼະເວລາ ສະຫຼະເຂົ້ານ້ຳຊ້ຳປາ ມາມອບຖວາຍແກ່ພະເຈົ້າພະສົງ ທີ່ຢູ່ໃນສະຖານທີ່ນີ້ກໍຕາມ ທີ່ຕຽມຈະເດີນທາງກໍຕາມ ກໍຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ ປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບ ປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.